ສະບາຍດີພີ່ນ້ອງທຸກຄົນ. ຂອບຄຸນພະເຈົ້າເນາະ ສຳລັບວັນນີ້ທີ່ການສົງນ້ຳຂອງພະວິນຍານບໍລິສຸດຂອງພະເຈົ້າໄດ້ນຳຂ້ານ້ອຍມາອັບເດດຄຳສອນອີກເລື່ອງໜຶ່ງ ຄື ເມື່ອເຮັດບາບແລ້ວຕ້ອງຈ່າຍລາຄາ. ດັ່ງນັ້ນ ຄືການທີ່ວ່າເຮົາທຳບາບທຸກຢ່າງ ເຮົາຕ້ອງຈ່າຍລາຄາໃຫ້ກັບພະເຈົ້າ. ການທີ່ຈ່າຍລາຄານັ້ນ ມັນມີລະຫວ່າງເຫດຜົນ ລະຫວ່າງທຸກຢ່າງທີ່ເຮົາໄດ້ກະທຳບາບຕໍ່ພະເຈົ້າ. ແມ່ນແນ່ນອນເຮົາຕ້ອງຊົດໃຊ້. ພະເຈົ້າວ່າ ຂອງຊີຊາຈົ່ງຖວາຍໃຫ້ກັບຊີຊາ, ຂອງຂອງພະເຈົ້າຈົ່ງຖວາຍໃຫ້ກັບພະເຈົ້າ. ດັ່ງນັ້ນ ເມື່ອສິ່ງທີ່ເຮົາທີ່ທຳບາບຕໍ່ພະເຈົ້າ ເຮົາຕ້ອງຈ່າຍລາຄາບາບແຕ່ລະຢ່າງ. ພີ່ນ້ອງທີ່ຮັກ, ບາບແຕ່ລະຢ່າງທີ່ເຮົາທຳອາດຈະບໍ່ໄດ້ເໝືອນກັນ. ບາງຄົນຈະມີການລ່ວງປະເພນີ, ການມີການລ່ວງປະເພນີເກີດຂຶ້ນ, ເກີດຫຍັງຂຶ້ນ? ຕ້ອງຈ່າຍລາຄາຂອງບາບນັ້ນ. ບາງຄົນຈ່າຍວິທີໃດ, ບາງຄົນຈະເຈີບັນຫາໃນຊີວິດ, ບັນຫາໃນຄອບຄົວ ຫຼືເຈີບາບທີ່ຮ້າຍແຮງ, ເຈີການເຈັບເສຍຄ່າລາຄາ ຄືການທີ່ເຈັບປ່ວຍ. ນັ້ນຄືສິ່ງທີ່ເຮົາຈະຈ່າຍລາຄາໃຫ້ກັບພະເຈົ້າ. ໂລກໄຂ້ເຈັບ ຫຼືການເຈັບປ່ວຍທຸກຢ່າງເກີດຂຶ້ນມາຈາກການທຳບາບ. ເມື່ອເຮົາທຳບາບໄປເລື້ອຍໆ ບໍ່ຍອມກັບໃຈ, ແນ່ນອນທີ່ເຮົາຕ້ອງຈ່າຍລາຄາໄປເລື້ອຍໆ ຈົນທີ່ພະເຈົ້າພໍພະໄທ, ຈົນທີ່ຈ່າຍໜີ້ເບິດທຸກຢ່າງນັ້ນ. ພີ່ນ້ອງທີ່ຮັກ, ດັ່ງນັ້ນເຮົາຕ້ອງດຳເນີນຊີວິດໃຫ້ຢຳເກງພະເຈົ້າຫຼາຍຂຶ້ນ, ຫັນຫຼັງອອກຈາກຄວາມບາບ. ນີ້ຄືສິ່ງໜຶ່ງທີ່ເຮົາຈະປົກປ້ອງ, ຄືດຳເນີນຊີວິດຢູ່ໃນການຊົງນຳຂອງພະວິນຍານບໍລິສຸດຈິງໆ. ນີ້ຄືສິ່ງທີ່ເຮົາຈະດຳເນີນຊີວິດໃຫ້ກັບພະເຈົ້າ ໂດຍທີ່ເຮົາຕັ້ງໝັ້ນກັບພະເຈົ້າ, ຢ່າຫຼົງໃນການທີ່ທຳບາບນັ້ນ. ໃນການທີ່ທຳບາບ ເຮົາຈ່າຍລາຄາແບບໃດ? ແນ່ນອນທຸກຄົນຕ້ອງຈ່າຍລາຄາຕາມແຕ່ລະຢ່າງໃນການທີ່ເຮົາກະທຳ. ບາງຄົນຈະມີການໃຊ້ໜີ້ຈົນຄົບ, ບາງຄົນຈະມີການໃຊ້ໜີ້ແບບໃດ? ຄືຈ່າຍລາຄາເຈັບປ່ວຍ, ນອນໂຮງບານ, ລົດລົ້ມ, ລົດທາວ, ທຸກຢ່າງ ຄືມັນຈະຈ່າຍລາຄາອອກໄປ. ນັ້ນຄືສິ່ງໜຶ່ງທີ່ເຮົາຕົ້ນໃນການທີ່ເຮົາທຳບາບ. ມີຜູ້ຮັບໃຊ້ຄົນໜຶ່ງທີ່ເປັນຜູ້ຮັບໃຊ້ທີ່ດີຢ້ຽມຂອງພະເຈົ້າ, ແຕ່ເວລາເມື່ອເຂົາທຳບາບ ເຂົາກໍຕ້ອງຈ່າຍລາຄາ. ພີ່ນ້ອງທີ່ຮັກ, ຢູ່ໃນພະຄຳພີໄດ້ຢືນຢັນ, ໃນພະຄຳພີໄດ້ຢືນຢັນນະ, ຄົນທີ່ທຳບາບນັ້ນກໍເປັນການທີ່ວ່າຕ້ອງຈ່າຍ, ຕ້ອງຊົດໃຊ້. ໃນພະຄຳພີ 2 ຊາມູເອນ ບົດທີ 11 ເຮົາເຫັນໄດ້ເລີຍວ່າບົດທີ 11 ນີ້ ພະເຈົ້າເວົ້າເຖິງກະສັດດາວິດ. ເມື່ອກະສັດດາວິດຢູ່ໃນສະໄໝນັ້ນ ພະອົງໄດ້ທຳບາບ, ຄືກະສັດດາວິດໄດ້ທຳບາບຕໍ່ພະເຈົ້າ ແລະ ຕໍ່ຄອບຄົວຂອງອີກຄົນໜຶ່ງ ຄືທະຫານຂອງເຂົາ. ໃນຕອນນັ້ນຄືໃນການທີ່ເກີດຂຶ້ນ ໃນການທີ່ເຂົາ ໃນປີນັ້ນເຂົາມີການທຳສົງຄາມກັນ. ໃນມື້ໜຶ່ງດາວິດໄດ້ຂຶ້ນໄປເທິງດາດຟ້າຫຼັງຄາເຮືອນ. ເມື່ອຂຶ້ນໄປດາດຟ້າກໍເຫັນຜູ້ຍິງສວຍງາມຄົນໜຶ່ງ. ຜູ້ຍິງຄົນນັ້ນຄືວ່າ ຊື່ວ່າບັດເຊບາ. ບັດເຊບາເປັນເມຍຂອງອຸຊິຍາ. ນັ້ນຄືສິ່ງໜຶ່ງທີ່ເຮົາໄດ້ເຫັນເລີຍວ່າ ສິ່ງການເລີ່ມຕົ້ນໃນການທຳບາບຂອງກະສັດດາວິດ ທຳໃຫ້ຄອບຄົວແຕກສະແດກຂາດ, ທຳໃຫ້ຄອບຄົວມີການເສຍສວຍ, ກະສັດດາວິດໄດ້ຊົດໃຊ້ຫຼາຍໆຢ່າງ ຈົນທີ່ພະເຈົ້າພໍພະໄທໃນສິ່ງທີ່ເຂົາຊົດໃຊ້ນັ້ນ. ແຕ່ຂອບຄຸນພະເຈົ້າ, ນີ້ຄືສິ່ງໜຶ່ງ ຄືເມື່ອເຮົາທຳບາບ ເຮົາຕ້ອງກ້າໃນການທີ່ເຂົ້າສູ່ໃນການຊົດໃຊ້ນັ້ນ. ແນ່ນອນທຸກຄົນໄດ້ທຳບາບໄປນະ, ຊົດໃຊ້ຫຼາຍໆຢ່າງ, ບາງເທື່ອເຖິງຂັ້ນເສຍຊີວິດກໍມີ. ຖ້າບໍ່ກັບໃຈຈິງໆ ເໝືອນກັບກະສັດດາວິດ. ໃນພະຄຳພີ ບົດ 2 ຊາມູເອນ ບົດທີ 11 ຂໍ້ທີ 2 ເຖິງ 3 ບອກວ່າ, ຂໍ້ 2 ເຖິງ 3 ບອກວ່າ, ໃນຕອນຄ່ອນບ່າຍວັນໜຶ່ງ, ກະສັດດາວິດຕື່ນຂຶ້ນຈາກນອນ ແລະ ຂຶ້ນໄປເທິງດາດຟ້າ ຂຶ້ນໄປເທິງຫຼັງຄາພຽງຂອງລາຊະວັງ. ໃນຂະນະທີ່ເພິ່ນຍ່າງໄປມານັ້ນ, ເພິ່ນ ເລີຍຫຼຽວເຫັນຍິງຄົນໜຶ່ງກຳລັງອາບນ້ຳ. ນາງເປັນຄົນງາມຫຼາຍ. ດັ່ງນັ້ນກະສັດດາວິດຈຶ່ງສົ່ງຄົນອອກໄປສືບຖາມເບິ່ງວ່ານາງແມ່ນຜູ້ໃດ. ແລ້ວເພິ່ນກໍຮູ້ວ່ານາງຊື່ບັດເຊບາ ລູກສາວຂອງເຢລິລາອາມ ເປັນເມຍຂອງອຸຊີຢາ ນາງຊາວຄິດຕີ. ກະສັດດາວິດສົ່ງຄົນໄປນຳເອົານາງມາ, ແລ້ວເຂົາກໍພານາງເຂົ້າມາພົບເພິ່ນ, ແລ້ວເພິ່ນກໍສົມສູ່ກັບນາງ. ນາງຫາກໍເສັດສິ້ນວິທີຊຳລະຕົວ. ຫຼັງຈາກເຊົາເປັນປະຈຳເດືອນແລ້ວ, ນາງກໍກັບເມືອເຮືອນ. ພາຍຫຼັງມາ ບັດເຊບາກໍຮູ້ວ່າຕົນເອງຖືພາ, ນາງຈຶ່ງສົ່ງຂ່າວມາບອກກະສັດດາວິດຮູ້. ພີ່ນ້ອງທີ່ຮັກ, ນີ້ຄືສິ່ງໜຶ່ງທີ່ເຮົາໄດ້ເຫັນໄດ້ຕົ້ນຕໍໃນການທີ່ກະສັດດາວິດໄດ້ທຳບາບ. ເລີ່ມຕົ້ນໄດ້ແນມເຫັນຜູ້ຍິງສວຍຄົນໜຶ່ງ, ຄົນງາມ ຄືນາງບັດເຊບາ. ນາງບັດເຊບານັ້ນເປັນເມຍຂອງອຸຊີຢາ, ເປັນທະຫານທີ່ເກັ່ງກາດຄົນໜຶ່ງຂອງກະສັດດາວິດ. ເມື່ອຄວາມໂລບມາຂອງກະສັດດາວິດ, ຕອນນັ້ນເຂົາລືມທຸກຢ່າງຍ້ອນຄວາມຢາກໄດ້. ບາງຄັ້ງຈິດໃຈຂອງເຮົານີ້ຢາກໄດ້ໃນສິ່ງທີ່ບາງຢ່າງນີ້ນະ ໃນຊີວິດຂອງເຮົາ, ເຮົາຈະລືມຄຳສັນຍາຂອງພະເຈົ້າ, ເຮົາຈະລືມພະເຈົ້າໄປອີກໄລຍະໜຶ່ງ ແລະ ທຳບາບໄປ. ເລີ່ມຕົ້ນໃນການທຳບາບນັ້ນ ເລີ່ມຕົ້ນໃນການທີ່ວ່າເຮົາທຳດ້ວຍຄວາມຕັ້ງໃຈ. ນັ້ນຄືກະສັດດາວິດທຳດ້ວຍຄວາມຕັ້ງໃຈ. ເມື່ອເຂົາໄດ້ທຳບາບນີ້ນັ້ນ ຄືຮູ້ແລ້ວວ່າເມື່ອໄດ້ເອົານາງມາເປັນເມຍຂອງເຂົາ, ນາງນັ້ນໄດ້ສົມສູ່ກັບນາງ, ນາງກໍໄດ້ຕັ້ງຄັນຢູ່ໃນທ້ອງ. ເມື່ອຮູ້ສຶກວ່ານາງຕັ້ງຄັນແລ້ວ, ກະສັດດາວິດທຳແບບໃດ? ໃຊ້ກົນອຸບາຍຂ້າສາມີຂອງເຂົາ. ທຳບາບສອງເທົ່າເລີຍ. ໃຊ້ຄົນໄປຂ້າສາມີຂອງເຂົາ ຄືໃຫ້ກອງທັບຂອງເຈົ້າໄປໂຈມຕີເມືອງນັ້ນ ແລ້ວຂັບອອກມາ, ຖອນທັບອອກມາ, ອຸຊີຢາກໍຖືກຂ້າ. ພີ່ນ້ອງທີ່ຮັກ, ພະຄຳພີຂໍ້ນີ້ຄື ເມື່ອເຂົາໄດ້ຮູ້ວ່ານາງທຳມີລູກແລ້ວ, ດັ່ງນັ້ນກະສັດດາວິດຈົ່ງສັ່ງຄົນໃຫ້ອຸຊີຢານັ້ນກັບມາໃນວັງ ເພື່ອຈະໃຫ້ນາງທະຫານຄົນນັ້ນໄປສົມນອນກັບເມຍຂອງເຂົາ. ແຕ່ມາຈາກກອງທັບນັ້ນ, ຜູ້ຊາຍຄົນນັ້ນເຂົາບໍ່ຍອມໄປນອນຢູ່ກັບບ້ານຂອງເຂົາ ນຳເມຍຂອງເຂົາ, ແຕ່ເຂົານອນຢູ່ໜ້າປະຕູວັງນັ້ນ, ນອນກັບທະຫານ. ດັ່ງນັ້ນ ເມື່ອເຫັນກະສັດດາວິດເຫັນເຂົານອນຢູ່ກັບວັງນັ້ນ, ກະສັດດາວິດກໍໃຫ້ເຂົານອນຢູ່ຈຸດນັ້ນແລ້ວ ຈະມອມເຫຼົ້າເຂົາ ໃຫ້ເຂົາກັບເມືອ, ເຂົາກໍບໍ່ໄດ້ກັບເມືອ. ພີ່ນ້ອງທີ່ຮັກ, ຫຼັງຈາກແຈ້ງວັນໜຶ່ງຂຶ້ນມາ, ກະສັດດາວິດໄດ້ສົ່ງເຂົາກັບຄືນໄປກອງທັບນັ້ນ ແລ້ວຂຽນຈົດໝາຍບອກໂມອາບ ບອກວ່າ ຈົ່ງໄປຕີຢູ່ໃກ້ກັບເມືອງນັ້ນ. ໃຊ້ຫຍັງ? ໃຊ້ກົນອຸບາຍ. ຫຼາຍຄັ້ງມະນຸດຂອງເຮົານີ້ທຳບາບໄປເລື້ອຍ ຈະໃຊ້ກົນອຸບາຍຢູ່ໃນຊີວິດ ຢູ່ໃນພາຍໃນຕົນເອງ, ໃຊ້ກົນລະຍຸດໃນຕົນເອງ ເພື່ອຈະໃຊ້ປະຫານຄົນໃດຄົນໜຶ່ງ. ດັ່ງນັ້ນຄື ເມື່ອທີ່ເຂົາກັບໄປນັ້ນ, ໜັງສືກໍສົ່ງຝາກໄປນຳເຂົາກັບອຸຊີຢາ ແລ້ວໃຫ້ໄປໂຈມຕີໃນເມືອງນັ້ນ. ຖ້າໂຈມຕີໃນເມືອງນັ້ນແລ້ວ, ທຳທ່າໃຫ້ຫຍັງ? ຖອນທັບອອກມາ ໃຫ້ອຸຊີຢາໄດ້ຖືກຂ້ານັ້ນ. ພີ່ນ້ອງທີ່ຮັກ, ໃນຂໍ້ທີ 15 ບົດທີ 11 ຂໍ້ທີ 15 ເຖິງ 16 ບອກວ່າ 15 ເຖິງ 16 ບອກວ່າ ເພິ່ນຂຽນໜັງສື ເພິ່ນຂຽນວ່າດັ່ງນີ້: ໃຫ້ທ່ານສົ່ງອຸຊິຢາໄປແນວໜ້າ ບ່ອນທີ່ມີການສູ້ລົບກັນຢ່າງດຸເດືອດທີ່ສຸດ ແລ້ວກໍຍົກທັບຖອຍ ແລະ ປ່ອຍໃຫ້ອຸຊິຢາຖືກຂ້າຕາຍ. ດັ່ງນັ້ນ, ຂະນະທີ່ໂມອາບພວມລ້ອມເມືອງຢູ່ນັ້ນ, ລາວກໍສົ່ງອຸຊິຢາອອກໄປບ່ອນທີ່ຕົນຮູ້ວ່າສັດຕູມີກຳລັງເຂັ້ມແຂງຫຼາຍ. ພີ່ນ້ອງທີ່ຮັກ, ນີ້ແຫຼະຄືສິ່ງທີ່ຂອບຄຸນພະເຈົ້າ ເຂົາເດ້ສົ່ງອອກໄປບ່ອນທີ່ສັດຕູກຳລັງເຂັ້ມແຂງ ກະສັດດາວິດວາງແຜນຂ້າອຸຊິຢາດ້ວຍຄວາມຕັ້ງໃຈ. ເມື່ອເຂົາໄປໃນໜ້ານັ້ນ, ເຂົາກໍເມື່ອຖືກການຖອນທັບອອກມາ, ເກີດຫຍັງຂຶ້ນ? ອຸຊິຢາກໍຖືກປະຫານ. ແລ້ວກະສັດດາວິດມີແຜນການແບບວ່າ ບໍ່ຢາກໃຫ້ທະຫານຮູ້ວ່າຕົວເອງເປັນຜູ້ທີ່ວາງແຜນແບບນັ້ນ. ກໍເລີຍວ່າ ພວກຈະເປັນຫຍັງຈຶ່ງເຂົ້າໄປໃກ້ເມືອງໄດ້ແທ້ໆ ທຳທ່າການທີ່ຕໍ່ວ່າຕໍ່ຂານໂມອາບນັ້ນ. ໃນພະຄຳພີບົດທີ 11 ຂໍ້ທີ 26 27 ບອກວ່າ ຄືເມື່ອຮູ້ຂ່າວແລ້ວວ່າ ຜົວຂອງນາງອຸຊິຢາເສຍຊີວິດ, ກະສັດດາວິດກໍນຳເອົານາງມາເປັນເມຍຂອງເຂົາ. ຂໍ້ທີ 26 27 ບອກວ່າ ເມື່ອນາງເບັດເຊບາໄດ້ຍິນຂ່າວວ່າຜົວຂອງຕົນຖືກຂ້າ, ນາງກໍໄວ້ທຸກໃຫ້ແກ່ລາວ. ເມື່ອໝົດກຳນົດໄວ້ທຸກແລ້ວ, ກະສັດດາວິດກໍໃຫ້ຄົນໄປຮັບນາງມາທີ່ວັງ, ນາງຈຶ່ງກາຍເປັນເມຍຂອງເພິ່ນ ແລະ ເກີດລູກຊາຍຄົນໜຶ່ງໃຫ້ເພິ່ນ. ແຕ່ພະເຈົ້າຢາເວບໍ່ໄດ້ພໍໃຈກັບສິ່ງທີ່ກະສັດດາວິດໄດ້ເຮັດນັ້ນ. ເມື່ອຮູ້ວ່າຜົວຂອງເຂົາຕາຍແລ້ວ, ກະສັດດາວິດໄປໃຊ້ຄົນໄປນຳເອົານາງມາເປັນເມຍ, ແຕ່ພະເຈົ້າບໍ່ໄດ້ພໍໃຈໃນສິ່ງທີ່ເຂົາທຳ. ພີ່ນ້ອງທີ່ຮັກ, ເມື່ອເຮົາເຮັດສິ່ງໃດກໍຕາມ, ຖ້າພະເຈົ້າບໍ່ພໍໃຈໃນສິ່ງທີ່ເຮົາທຳບາບ, ບໍ່ວ່າບາບກິນເຫຼົ້າເມົາສຸລາ, ການທຳທຸກຢ່າງນັ້ນ, ເວົ້າພື້ນ, ນິນທາ, ກ່າວຂວັນ ຫຼື ການຫຼິ້ນຊູ້ ຫຼື ການລ່ວງປະເພນີ, ແນ່ນອນຕ້ອງມີຄ່າໃຊ້ຈ່າຍ ຫຼື ເປັນການເສຍຄ່າສວຍນັ້ນເອງ, ຄືເປັນການຕ້ອງເສຍຈ່າຍຄ່າລາຄາຂອງບາບນັ້ນ. ບາງຄົນອາດຈະເສຍຄ່າບ້ານຢາທານັງ, ເສຍຄ່າໂຮງໝໍ, ບາງຄົນກໍມີຫຼາຍໆຢ່າງທີ່ມັນຈະເສຍລາຄາອອກໄປ. ຈົນທີ່ເມື່ອເຂົາຮູ້ວ່າລູກທີ່ເກີດຂຶ້ນມາທີ່ພະເຈົ້າບໍ່ພໍໃຈນັ້ນ, ລູກທີ່ເກີດຂຶ້ນມາກັບຍິງຊູ້ນັ້ນເກີດຫຍັງຂຶ້ນ? ຕາຍ. ນີ້ຄືສິ່ງທີ່ວ່າ ສິ່ງທີ່ເຂົາທຳນັ້ນ ເຂົາຕ້ອງຊົດໃຊ້ໃນການທີ່ຖືກລູກຂອງເຂົາຖືກເສຍຊີວິດ. ພີ່ນ້ອງທີ່ຮັກ, ໃນພະຄຳພີຈຶ່ງຂຽນໄວ້ ໃນພະຄຳພີບົດທີ 12 2 ຊາມູເອນ ບົດທີ 12 ຂໍ້ທີ 5 ເຖິງ 15 ຂໍ້ທີ 5 ເຖິງ 15 ບອກວ່າ ກະສັດດາວິດໃຈຮ້າຍຫຼາຍ. ຂອບຄຸນພະເຈົ້າ. ກະສັດດາວິດໃຈຮ້າຍຫຼາຍ, ກະສັດດາວິດໃຈຮ້າຍຫຼາຍ ໃຫ້ຄົນມາມີ ຄືຂອບຄຸນພະເຈົ້າ. ນີ້ຄືສິ່ງໜຶ່ງທີ່ວ່າ ເມື່ອລູກຂອງເຂົາຕາຍໄປແລ້ວ ເກີດຫຍັງຂຶ້ນ? ກະສັດດາວິດ ຕອນນັ້ນພະເຈົ້າກໍໃຊ້ຜູ້ຊາຍຄົນໜຶ່ງ ຄືຜູ້ເຜີຍພະວະຈະນະ ມາຕັກເຕືອນເຂົາ ຄືນາທານ. ຫຼັງຈາກທີ່ເຂົາຖືກການຕັກເຕືອນ ເຂົາກັບໃຈ, ແນ່ນອນເຂົາຕ້ອງໃຊ້ຄ່າເສຍສວຍນັ້ນ. ພີ່ນ້ອງທີ່ຮັກ, ໃນພະຄຳພີຈຶ່ງຂຽນໄວ້ ບົດທີ 12 ຂໍ້ທີ 5 ເຖິງ 15 ບອກວ່າ ກະສັດດາວິດໃຈຮ້າຍຫຼາຍ, ໃຈຮ້າຍໃຫ້ຄົນມັ່ງມີ ທີ່ມີມັ່ງມີຄົນຜູ້ນັ້ນ ແລະ ເວົ້າຂຶ້ນວ່າ ເຮົາຂໍສາບານໂດຍພະເຈົ້າຢາເວ ອົງຊົງຊີວິດຢູ່ວ່າ ຄົນທີ່ເຮັດຢ່າງນັ້ນຈະຕ້ອງຕາຍ. ລາວຕ້ອງຊົດໃຊ້ສີ່ເທົ່າຕໍ່ລູກແກະທີ່ລາວເອົາໄປນັ້ນ, ເພາະລາວໄດ້ເຮັດໃນສິ່ງທີ່ຊົ່ວຮ້າຍຫຼາຍ. ນາທານຜູ້ເຜີຍພະວະຈະນະມາເຕືອນວ່າ ມີຄົນມັ່ງມີຄົນໜຶ່ງ ແລະ ຄົນທຸກຄົນໜຶ່ງ ວ່າເມື່ອເພື່ອນຂອງເຂົາມາຢ້ຽມຢາມ ແລ້ວເຂົາມີແກະເປັນຮ້ອຍ ແລ້ວຄົນມັ່ງມີນັ້ນ ເຂົາບໍ່ຍອມຂ້າແກະຂອງເຂົາກິນ ແຕ່ເອົາແກະຂອງຄົນຍາກຈົນມາຂ້າລ້ຽງເພື່ອນ. ກະສັດດາວິດໃຈຮ້າຍໃນຕອນນັ້ນ ແລ້ວນາທານສວຍໂອກາດນີ້ແຫຼະທີ່ຕັກເຕືອນກະສັດດາວິດ. ພີ່ນ້ອງທີ່ຮັກ, ຂໍ້ທີ 6 ຈຶ່ງບອກວ່າ ລາວຕ້ອງໃຊ້ຄືນເຖິງສີ່ເທົ່າຕໍ່ລູກແກະທີ່ລາວເອົາໄປນັ້ນ, ເພາະລາວເຮັດໃນສິ່ງທີ່ໂຫດຮ້າຍຫຼາຍ. ນາທານກ່າວວ່າ ຊາຍຄົນນັ້ນຄືທ່ານເອງ. ພະເຈົ້າຢາເວ ພະເຈົ້າຂອງອິດສະຣາເອນ ກ່າວຕໍ່ທ່ານດັ່ງນີ້, ເຮົາໄດ້ແຕ່ງຕັ້ງເຈົ້າໃຫ້ເປັນກະສັດຂອງຊາດອິດສະຣາເອນ ແລະ ໄດ້ຊ່ວຍກູ້ເຈົ້າໃຫ້ພົ້ນຈາກກຳມືຂອງໂຊນ. ເຮົາໄດ້ມອບອານາຈັກຂອງໂຊນກັບເມຍທັງຫຼາຍຂອງລາວໃຫ້ເຈົ້າ ແລະ ເຮົາໄດ້ມອບຊາວອິດສະຣາເອນ ແລະ ຊາວຢູດາໃຫ້ເປັນຂອງເຈົ້າ. ຖ້າສິ່ງເຫຼົ່ານີ້ຍັງບໍ່ພຽງພໍສຳລັບເຈົ້າ, ເຮົາອາດໃຫ້ເຈົ້າຫຼາຍກວ່ານີ້ອີກຫຼາຍເທົ່າກໍໄດ້. ແລະ ເປັນຫຍັງເຈົ້າຈຶ່ງບໍ່ຟັງຄຳສັ່ງຂອງພະເຈົ້າຢາເວ? ເປັນຫຍັງເຈົ້າຈຶ່ງເຮັດຊົ່ວຢ່າງນີ້? ເຈົ້າໃຊ້ກົນອຸບາຍຂ້າ ໃຊ້ກົນອຸບາຍ ເຈົ້າໄດ້ໃຫ້ອຸຊິຢາຖືກຂ້າໃນສະໜາມລົບ. ເຈົ້າປ່ອຍໃຫ້ຊາວໂມອັບຂ້າລາວ ແລ້ວເຈົ້າກໍເອົາເມຍຂອງລາວ. ແລະ ບັດນີ້ຍ້ອນວ່າເຈົ້າບໍ່ເຊື່ອຟັງເຮົາ ທັງເອົາເມຍຂອງອຸຊິຢາ ແລະ ເຊື້ອສາຍຂອງເຈົ້າທຸກເຊັ່ນຄົນ ຈະມີບາງຄົນຕາຍດ້ວຍດາບ. ພະເຈົ້າຢາເວກ່າວວ່າ ເຮົາຈະເຮັດໃຫ້ຜູ້ໜຶ່ງໃນຄອບຄົວຂອງເຈົ້າເອງ ນຳເອົາຄວາມເດືອດຮ້ອນມາສູ່ເຈົ້າ ແລະ ເຮົາຈະໃຫ້ເຫັນເຫດການນີ້ ເມື່ອເຮົາເອົາເມຍທັງຫຼາຍຂອງເຈົ້າໄປໃຫ້ແກ່ຊາຍອື່ນ ແລະ ຊາຍຄົນນັ້ນກໍຈະຕໍ່ສູ້ກັບພວກນາງຢ່າງເປີດ ກໍຈະສົມສູ້ກັບພວກນາງຢ່າງເປີດເຜີຍ. ເຈົ້າໄດ້ເຮັດບາບໃນທີ່ລັບດີ, ແຕ່ເຮົາຈະເຮັດໃຫ້ເຫດການນີ້ເກີດຂຶ້ນໃນທີ່ເປີດເຜີຍ, ເພື່ອໃຫ້ຊາວອິດສະຣາເອນທຸກຄົນໄດ້ເຫັນ. ດາວິດຈຶ່ງເວົ້າຕໍ່ນາທານວ່າ, ເຮົາໄດ້ເຮັດບາບຕໍ່ສູ້ພະເຈົ້າແລ້ວ. ນາທານກ່າວຕໍ່ດາວິດວ່າ, ພະເຈົ້າຢາເວອະໄພໃຫ້ທ່ານ ແລະ ທ່ານຈະບໍ່ຕາຍ. ແຕ່ຍ້ອນວ່າທ່ານໄດ້ໝິ່ນປະໝາດຕໍ່ພະເຈົ້າຢາເວດ້ວຍການກະທຳຢ່າງນີ້, ລູກຂອງທ່ານທີ່ເກີດມາຈາກ ມາ ທີ່ເກີດມາກໍຕາຍແລ້ວ. ແລ້ວນາທານກໍໄດ້ກັບເມືອເຮືອນຂອງຕົນ. ພີ່ນ້ອງທີ່ຮັກ, ເມື່ອກະສັດດາວິດໄດ້ທຳບາບ, ຜູ້ເຜີຍພະວະຈະນະມາເຕືອນກະສັດດາວິດນັ້ນ, ດາວິດຍອມສາລະພາບບາບ, ຍອມກັບໃຈຈົນນ້ຳຕາໄຫຼ. ເມື່ອຍອມກັບໃຈຈັ່ງຊັ້ນແລ້ວ, ຄືດ້ວຍເຫດຜົນທີ່ເຂົາທຳບາບນັ້ນ, ແນ່ນອນເຂົາຕ້ອງຊົດໃຊ້. ລູກທີ່ດີ້ນສູ້ນັ້ນກໍໄດ້ເສຍຊີວິດໄປ. ເມື່ອລູກຂອງເຂົາທີ່ດີ້ນສູ້ໄດ້ເສຍຊີວິດໄປນັ້ນ, ເກີດຫຍັງຂຶ້ນຢູ່ໃນຊີວິດຂອງເຂົາ? ເຂົາກໍ ໄດ້ເສຍລູກຊາຍທີ່ດິ້ນສູ້ນັ້ນໄປ ເມື່ອເຂົາທຳບາບ. ນັ້ນຄືເປັນການຊົດໃຊ້. ບາງຄັ້ງເມື່ອເຮົາທຳບາບຕໍ່ພະເຈົ້າ ແລ້ວກໍເສຍລູກ ແລ້ວກໍເສຍເງິນເສຍທອງ, ບາງຄົນອາດຈະເສຍຊີວິດ ຖ້າບໍ່ກັບໃຈຈິງໆ ເໝືອນກັບກະສັດດາວິດ. ພີ່ນ້ອງທີ່ຮັກ, ຢ່າທຳບາບຕໍ່ພະເຈົ້າ. ຖ້າເຮົາທຳບາບ ບໍ່ຍອມກັບໃຈ ແລະ ບໍ່ຍອມປ່ຽນແປງຊີວິດໃໝ່, ອາດຈະສູນເສຍຊີວິດໄດ້. ພະເຈົ້າບໍ່ໄດ້ຖອດການເຈິ່ມອອກຈາກຊີວິດຂອງເຮົາ, ແຕ່ພະເຈົ້າຊິຖອດເຮົາອອກຈາກໂລກ. ລະວັງນະພີ່ນ້ອງ, ໃນການທຳບາບຕ້ອງຊົດໃຊ້, ຕ້ອງເສຍສວຍ, ຕ້ອງເສຍຈ່າຍຄ່າລາຄາທີ່ເຮົາທຳ. ກະສັດດາວິດຈ່າຍລາຄາ, ແມ້ແຕ່ລາວກັບໃຈ, ລາວກໍຍັງຈ່າຍລາຄາ, ລູກທີ່ດິ້ນສູ້ນັ້ນເສຍຊີວິດ. ພີ່ນ້ອງທີ່ຮັກ, ໃນພະຄຳພີຈຶ່ງຂຽນໃສ່, ຈຶ່ງຂຽນໄວ້ຢູ່ໃນພະຄຳພີ ບົດທີ 12 ຂໍ້ທີ 26 ຂໍ້ທີ 19 ເຖິງ 20 ວ່າ ເມື່ອກະສັດດາວິດສັງເກດເຫັນພວກເຂົາຊຶມເສົ້າຢູ່, ເພິ່ນກໍເຂົ້າໃຈວ່າເດັກນ້ອຍຄົນນັ້ນຕາຍແລ້ວ. ເພິ່ນຖາມພວກເຂົາວ່າ ລູກຂອງເຮົາຕາຍແລ້ວແມ່ນບໍ່? ເຂົາຕອບວ່າ ໂດຍ, ເດັກນ້ອຍຄົນນັ້ນຕາຍແລ້ວ. ນັ້ນຄືສິ່ງທີ່ເຂົາທຳ ວ່າເດັກຄົນນັ້ນຕາຍແລ້ວ. ເມື່ອເດັກຄົນນັ້ນຕາຍຂຶ້ນໄປ, ຄືກະສັດດາວິດເຄີຍອະທິຖານ ກິ້ງເກືອກ ກີ້ເຖົ້າທຸກຢ່າງ ຂໍຊີວິດເພື່ອເດັກຄົນນັ້ນ, ແຕ່ພະເຈົ້າບໍ່ຍອມ, ພະເຈົ້າກໍເອົາຊີວິດຂອງເຂົາໄປ. ເມື່ອຖືກເຂົາຕາຍໄປແລ້ວ, ລູກຊາຍຂອງເຂົາຕາຍໄປແລ້ວ, ເຂົາປ່ຽນໜ້າມືເປັນຫຼັງມື, ເຂົາບໍ່ຈົມຢູ່ໃນຄວາມໂສກເສົ້າ, ເຂົາລຸກແຕ່ງເຄື່ອງເຂົ້າໄປນະມັດສະການພະເຈົ້າ. ຂໍ້ທີ 20 ບອກວ່າ ກະສັດດາວິດກໍລຸກຂຶ້ນຈາກພື້ນຫ້ອງ ແລ້ວອາບນ້ຳ ຫວີຜົມ ແລະ ປ່ຽນເຄື່ອງນຸ່ງຂອງຕົນ ກໍໄປນະມັດສະການພະເຈົ້າຢາເວທີ່ພະວິຫານ. ເມື່ອເພິ່ນຄືນກັບມາຈາກວັງ, ເມື່ອກັບຄືນມາວັງແລ້ວ, ເພິ່ນກໍຖາມຫາອາຫານ ແລ້ວກໍກິນທັນທີໂລດ ເມື່ອພວກເຂົາຍົກມາໃຫ້ເພິ່ນກິນ. ພີ່ນ້ອງທີ່ຮັກ, ເມື່ອເພິ່ນມານະມັດສະການນີ້ ເພິ່ນບໍ່ໄດ້ຖືສິນອົດອີກຕໍ່ໄປ, ເພາະເພິ່ນຖືການທີ່ຢືນຢັດກັບເຈົ້າ, ຜູ້ຕາຍກໍຕາຍໄປແລ້ວ. ແຕ່ພະເຈົ້າໜ້າຮັກນະພີ່ນ້ອງ, ພະເຈົ້າແສນດີ. ເມື່ອລູກທີ່ຖືກຂ້າ, ລູກທີ່ດິ້ນຊູ້ຂ້ານັ້ນ, ພະເຈົ້າກໍໃຫ້ຍິງທີ່ຊູ້ນັ້ນ, ນາງເບັດເຊບານັ້ນ ຕັ້ງຄັນອີກ. ພະເຈົ້າແສນດີນະ. ຖ້າເຮົາກັບໃຈຈິງໆ, ເຮົາຈະໄດ້ຮັບພະພອນທີ່ມາຈາກຂອງພະເຈົ້າ. ພະພອນຂອງກະສັດດາວິດນັ້ນ ຄືເຊື້ອສາຍຂອງນາງບັດເຊບານັ້ນ ໄດ້ເປັນກະສັດ ຄືກະສັດໂຊໂລມອນນັ້ນເອງ. ຖ້າເຮົາກັບໃຈຈິງໆ, ຖ້າເຮົາບໍ່ກັບໃຈແນ່ນອນ, ຊີວິດອາດຈະເຖິງຄວາມຕາຍ. ດາວິດເສຍສວຍ, ບໍ່ແມ່ນເສຍສວຍແຕ່ລູກຕາຍນະ, ແຕ່ໄດ້ສືບລູກຊາຍ ໄດ້ສືບທອດເປັນກະສັດຕົວຈິງໃນຂອງນາງບັດເຊບານັ້ນ. ໃນພະຄຳພີຈຶ່ງໄດ້ຂຽນຕໍ່ບອກວ່າ ຕໍ່ມາ ຂໍ້ທີ 24 ຕໍ່ມາກະສັດດາວິດກໍເລົ້າໂລມໃຈ ແລະ ເລົ້າໂລມໃຈນາງບັດເຊບາເມຍຂອງຕົນ. ເພິ່ນໄດ້ສົມສູ່ກັບນາງ ແລະ ນາງກໍໄດ້ເກີດລູກຊາຍຄົນໜຶ່ງ ຜູ້ທີ່ກະສັດດາວິດໄດ້ໃສ່ຊື່ວ່າໂຊໂລມອນ. ພະເຈົ້າຢາເວຮັກເດັກຄົນນີ້ ແລະ ໃຊ້ຜູ້ທຳນາຍນາທານໄປຕັ້ງຊື່ເດັກນີ້ວ່າ ເອດີຢາ ເພາະເຫັນແກ່ພະເຈົ້າຢາເວ. ພີ່ນ້ອງທີ່ຮັກ, ຂອບຄຸນພະເຈົ້າ, ພະເຈົ້າກໍໜ້າຮັກດີ, ພະເຈົ້າແສນດີຢູ່ໃນຊີວິດຂອງເຮົາ. ເມື່ອລູກຊູ້ຕາຍ, ພະເຈົ້າໃຫ້ຍິງອຸດສີຍານັ້ນຕັ້ງຄັນອອກມາສືບເຊື້ອສາຍອີກ, ໄດ້ຮັບພະພອນຂອງກະສັດໂຊໂລມອນນັ້ນເອງ. ນັ້ນຄືສິ່ງໜຶ່ງທີ່ວ່າ ເມື່ອທີ່ເຮົາທຳບາບໄປ ເຮົາກັບໃຈ ແລ້ວພະເຈົ້າກໍອວຍພອນຊີວິດຂອງເຮົາ. ແຕ່ບໍ່ແລ້ວສິ້ນສຸດໃນຈຸດນັ້ນ. ກະສັດດາວິດຖືກຫຍັງ? ຖືກການທີ່ລູກຂອງເຂົາໄດ້ດິ້ນ ຊື່ວ່າອັບໂນນ ໄດ້ຂົ່ມຂືນນ້ອງສາວຂອງເຂົາອີກ ຄືນາງ ອາບນູນ ຄືນາງຕາມານັ້ນເອງ. ດັ່ງນັ້ນ ເມື່ອອຳນູນໄດ້ຂົ່ມຂືນນ້ອງສາວຂອງເຂົານັ້ນ ເກີດຫຍັງຂຶ້ນ? ມີການຂ້າກັນຢູ່ໃນຄອບຄົວຂອງດາວິດ. ດາວິດກໍຖືກຂ້າ, ດາວິດລູກຊາຍຂອງເຂົາກໍຖືກຂ້າ, ຄືລາຊະລົມລູກຂອງເຂົາກໍຂ້າກັນ, ກໍທຳການທະເລາະວິວາດກັນເກີດຂຶ້ນ, ມີການຂ້າກັນເກີດຂຶ້ນ. ຫຼັງຈາກນັ້ນເກີດຫຍັງຂຶ້ນ ພີ່ນ້ອງທີ່ຮັກ? ໃນພະຄຳພີບົດທີ 13 2 ຊາມູເອນ ບົດທີ 13 ຂໍ້ທີ 13 ເຖິງ 14 ບອກວ່າ, ນາງເງີຍໜ້າຂຶ້ນສູ່ ນ້ອງຈະເງີຍໜ້າສູ່ຄົນອື່ນໄດ້ຢ່າງໃດ? ແລະ ອ້າຍເອງຈະເສຍໜ້າໃນຊາດອິດສະຣາເອນ. ກະລຸນາເວົ້າກັບກະສັດສາ ແລະ ນ້ອງເຊື່ອແນ່ວ່າເພິ່ນຈະຍົກນ້ອງໃຫ້ອ້າຍ. ແຕ່ລາວບໍ່ຍອມຟັງນາງ ແລະ ຍ້ອນເພິ່ນມີກຳລັງຫຼາຍ ຈຶ່ງຂົ່ມຂືນ ແລະ ຮ່ວມນອນກັບນາງ. ເມື່ອລາວບໍ່ຟັງນາງມິຕາເວົ້ານັ້ນ, ອຳນູນກໍຂົ່ມຂືນນ້ອງສາວຂອງຕົນ. ແລ້ວກໍຫຼັງຈາກຂົ່ມຂືນນັ້ນ, ຊາຍຄົນນັ້ນກໍກຽດຊັງນາງລິສຍານັ້ນ, ບໍ່ຢາກເຫັນໜ້ານາງເລີຍ, ໄດ້ປັດໜີອອກຈາກ ປັດຫ້ອງນອນນັ້ນ. ພີ່ນ້ອງທີ່ຮັກ, ໃນພະຄຳພີໄດ້ຂຽນໄວ້ແບບນີ້, ຂຽນໄວ້ຂໍ້ທີ 15 ຂໍ້ທີ 15 ບອກວ່າ ແລະ ອຳນູນກໍເກີດເບື່ອໜ່າຍ ແລະ ກຽດຊັງນາງທີ່ສຸດ. ລາວກຽດຊັງນາງຫຼາຍກວ່າຕອນທີ່ຫຼົງລັກນາງມາກ່ອນນັ້ນ. ອຳນູນສັ່ງນາງວ່າ, ຈົ່ງອອກໄປຈາກນີ້. ນາງຕອບວ່າ, ບໍ່, ການທີ່ອ້າຍຂັບໄລ່ນ້ອງອອກໄປເຊັ່ນນີ້ ເປັນຄວາມຜິດຫຼາຍກວ່າ ແລະ ທີ່ອ້າຍຫາກໍໄດ້ກະທຳກັບນ້ອງ. ແຕ່ອຳນູນບໍ່ຍອມຟັງນາງ, ລາວເອີ້ນເອົາຄົນຮັບໃຊ້ປະຈຳຕົວມາ ແລະ ບອກວ່າ, ຈົ່ງເອົານາງຄົນນີ້ອອກໄປໃຫ້ພົ້ນສາຍຕາຂ້ອຍດຽວນີ້. ຍູ້ນາງອອກໄປ ແລະ ອັດປະຕູໃສ່ກ່ອນໄວ້. ຄົນຮັບໃຊ້ຈຶ່ງຍູ້ນາງອອກໄປ ແລະ ອັດປະຕູໃສ່ກ່ອນໄວ້. ເກີດຫຍັງຂຶ້ນ ພີ່ນ້ອງຄັບ? ເລີ່ມການທີ່ຖືກການເສຍຄ່າສວຍຂອງກະສັດດາວິດ. ສິ່ງທີ່ເຮົາທຳບາບ ພີ່ນ້ອງທີ່ຮັກ, ຖ້າເຮົາທຳບາບທຸກຢ່າງນັ້ນ ມັນຈະເກີດຂຶ້ນໄປຕາມສິ່ງທີ່ພະເຈົ້າບັນຊາ. ທຸກຄົນເສຍສວຍແລ້ວຍັງບໍ່ແລ້ວ, ກໍບາງຄົນອາດຈະເສຍຊີວິດ, ບາງຄົນອາດຈະເສຍໃຊ້ ເສຍເງິນເສຍທອງ ຫຼາຍໆຢ່າງ ຖ້າເຮົາທຳບາບຕໍ່ພະເຈົ້າ. ການສົມສູ່ໃນການຫຼິ້ນຊູ້ ໃນການລ່ວງປະເພນີ ເປັນບາບທີ່ຮ້າຍແຮງທີ່ສຸດ ພີ່ນ້ອງ. ຈົ່ງຫັນຫຼັງອອກຈາກຄວາມບາບ. ກຳຈັດເນື້ອໜັງຂອງເຮົາໃຫ້ດີ. ຢ່າຫຼົງໃນກິເລດຕັນຫາຂອງມະນຸດ. ຢ່າຫຼົງໃນສິ່ງທີ່ຫຼາຍໆຢ່າງ ທີ່ເຮົາທຳບາບໄປ ເຮົາຕ້ອງເສຍສວຍນະ. ຈ່າຍຄ່າລາຄາ. ບາບຈະຄອບຄອງຢູ່ໃນຄອບຄົວຈົນກວ່າທີ່ມັນຈະໝົດສິ້ນໄປ. ບາງຄັ້ງອາດຈະລູກ ພໍ່ທຳບາບ ລູກອາດຈະຖືກເຈັບບັນຫາໃນການເຈັບປ່ວຍ, ເຮົາກໍເສຍເງິນເສຍທອງໄປ. ແລະ ໃນຄອບຄົວຂອງເຮົາຈະເຕັມໄປດ້ວຍຄວາມຫຼາຍໆຢ່າງທີ່ມັນຈະຖືກເສຍເງິນໄປ. ນັ້ນຄືບາບທີ່ເຮົາໄດ້ກະທຳນັ້ນ. ເຮົາຕ້ອງຫັນຫຼັງອອກຈາກຄວາມບາບ. ຢ່າເປັນເໝືອນກັບກະສັດດາວິດທີ່ໄດ້ທຳບາບຕໍ່ພະເຈົ້າ ແລະ ຕໍ່ນາຍທະຫານນັ້ນ, ເຂົາກໍໄດ້ເສຍສວຍມາຕະຫຼອດມາ. ຂໍ້ທີ 28 ຈຶ່ງຂຽນໄວ້ວ່າ ອາບຊາໂລມໄດ້ແນະນຳກັບຄົນຮັບໃຊ້ຂອງຕົນວ່າ ໃຫ້ພວກເຈົ້າສັງເກດເບິ່ງອຳນູນ, ຖ້າລາວດື່ມເມົາຫຼາຍແລ້ວ ເມື່ອຂ້ອຍອອກຄຳສັ່ງໃຫ້ພາກັນຂ້າລາວໂລດ, ພວກເຈົ້າບໍ່ຕ້ອງຢ້ານ, ຂ້ອຍຈະເປັນຜູ້ຮັບຜິດຊອບເອງ. ຈົ່ງກ້າຫານ ແລະ ຢ່າລັງເລໃຈ. ເກີດຫຍັງຂຶ້ນ? ດາວິດເສຍທັງລູກທັງສອງຄົນ. ລູກຄົນທີໜຶ່ງຖືກການຂົ່ມຂືນ ຄືໂມອັບ ເຊິ່ງຂຶ້ນຕາໜ້າຕາມາ. ຄົນທີສອງ ອັບໂນນຖືກຂ້າ, ອັບຊາໂລມຖືກໜີຈາກປະເທດ, ໜີຈາກລາຊະວັງໄປອາໄສຢູ່ໃນປະເທດອື່ນ. ນັ້ນຄືເປັນການທີ່ດາວິດເສຍສວຍກັບພະເຈົ້າ. ພີ່ນ້ອງທີ່ຮັກ, ເຮົາຕ້ອງຢັບຢັ້ງທຸກຢ່າງໃຫ້ດີ ດ້ວຍຄວາມລັກທີ່ມາຈາກອົງພະຜູ້ເຈົ້າ. ຫຼັງຈາກນັ້ນ ເມື່ອເຂົາຂ້າອັບໂນນ, ອັບຊາໂລມຂ້າອັບໂນນແລ້ວ, ອັບຊາໂລມກໍໜີໄປຢູ່ຕ່າງປະເທດ. ເມື່ອຫຼາຍປີຜ່ານມາ, ໂມອາບກໍໄດ້ຄຸຍກັບກະສັດດາວິດວ່າ ໃຫ້ເຊີນເອົາລູກຊາຍຂອງເຈົ້າກັບຄືນມາແທ້, ສົງສານລາວ. ກະສັດດາວິດອະໄພໂທດໃຫ້, ແຕ່ພະເຈົ້າຍັງບໍ່ໄດ້ເດດລະໃນການທີ່ໃຫ້ກະສັດດາວິດຊົດໃຊ້. ເມື່ອເຂົາກັບມານີ້ ເຂົາວາງແຜນຫຍັງ? ອັບຊາໂລມ ຄືວາງແຜນທີ່ຈະທຳລາຍກະສັດ, ໄລ່ກະສັດອອກຈາກ, ກະບົດຕໍ່ກະສັດດາວິດນະ. ໃນພະຄຳພີ 2 ຊາມູເອນ ບົດທີ 15 ຂໍ້ທີ 9 ເຖິງ 10 ບອກວ່າ, ກະສັດບອກວ່າ, ຈົ່ງໜີໄປເຖີດ, ແລ້ວອັບຊາໂລມກໍຈະເຂົ້າສູ່ເມືອງເອັບໂຣນ. ແຕ່ລາວໄດ້ສົ່ງຄົນນຳຂ່າວໄປບອກທຸກເຜົ່າໃນຊົນຊາດອິດສະຣາເອນວ່າ, ເມື່ອໃດທີ່ພວກເຈົ້າໄດ້ຍິນສຽງແກດັງຂຶ້ນ, ໃຫ້ພວກເຈົ້າຮ້ອງຂຶ້ນວ່າ, ອັບຊາໂລມໄດ້ເປັນກະສັດໃນເອັບໂຣນແລ້ວ. ເລີ່ມການກະບົດເກີດຂຶ້ນແລ້ວ. ພີ່ນ້ອງທີ່ຮັກ, ລູກຊາຍກະບົດພໍ່ ຍຶດເມືອງອັບຊາໂລມ ຍ້ອນການທີ່ທຳບາບຂອງພໍ່ນັ້ນ. ພີ່ນ້ອງທີ່ຮັກ, ນີ້ແຫຼະຄືເປັນການທີ່ເຮົາໄດ້ເຫັນໃນການທີ່ວ່າ ການທີ່ເຮົາທຳບາບທຸກຢ່າງນັ້ນຕ້ອງຊົດໃຊ້, ຕ້ອງເສຍສວຍ. ພີ່ນ້ອງທີ່ຮັກ, ຢ່າຫຼົງໄປທຳໃນສິ່ງທີ່ຜິດພາດນັ້ນ. ຂໍ້ທີ 14 ຈຶ່ງຂຽນໄວ້ແບບນີ້, ຫຼັງນັ້ນກະສັດດາວິດກໍສັ່ງໃຫ້ຂ້າລາຊະການທັງໝົດທີ່ຢູ່ກັບເພິ່ນໃນກຸງເຢຣູຊາເລັມວ່າ, ຖ້າພວກເຮົາຢາກຫຼົບໜີຈາກອັບຊາໂລມ, ໃຫ້ຫຼົບໜີໄປໄວໆດຽວນີ້ໂລດ. ຫຼືຖ້າບໍ່ດັ່ງນັ້ນ, ໃນບໍ່ຊ້າລາວຈະມາຮອດທີ່ນີ້ ແລະ ຕໍ່ສູ້ພວກເຮົາ, ໄດ້ໃຫ້ພ່າຍແພ້ ແລະ ຂ້າທຸກຄົນໃນເມືອງນີ້ຖິ້ມ. ດາວິດເລີ່ມແລ້ວຫຼົບໜີຈາກລູກຊາຍ, ເພາະວ່າລູກຊາຍກະບົດ ແລະ ກໍຊິຄອບຄອງໃນກຸງເຢຣູຊາເລັມ. ນີ້ຄືສິ່ງໜຶ່ງທີ່ເຮົາໄດ້ເຫັນຢູ່ໃນພະຄຳຂອງພະເຈົ້າ. ພີ່ນ້ອງທີ່ຮັກ, ແລະ ເກີດຫຍັງຂຶ້ນ? ເມື່ອລາວເຂົ້າມາຍຶດຄອງເຢຣູຊາເລັມໄດ້, ອັບຊາໂລມກໍໄດ້ສົມສູ່ກັບເມຍຂອງດາວິດ. ໂອ້ໂຫ ເລື່ອງນີ້ມັນແສນເສົ້າລະທົມໃຈທີ່ສຸດເລີຍ ພີ່ນ້ອງທີ່ຮັກ. ຖ້າເຮົາຍັງທຳບາບໄປເລື້ອຍໆ, ບາງຢ່າງຄອບຄົວອາດຈະແຕກສະແຫຼກຂາດ, ຄອບຄົວອາດຈະແຍກທາງກັນກໍເປັນໄປໄດ້. ບາງຢ່າງໂລກໄພໄຂ້ເຈັບ ໃຫ້ເຮົາເສຍເງິນເສຍທອງໄປນອນໂຮງໝໍກໍເປັນໄປໄດ້. ດັ່ງນັ້ນເຮົາຕ້ອງຈ່າຍລາຄາທຸກຢ່າງທີ່ເຮົາກະທຳ. ພີ່ນ້ອງທີ່ຮັກ, ຢ່າທຳບາບໄປເລື້ອຍໆ. ພະເຈົ້າບໍ່ຖອດການເຈິ່ມອອກຈາກເຮົາໃນທາງທຳບາບ, ແຕ່ພະເຈົ້າຊິຖອດເຮົາອອກຈາກໂລກ. ນີ້ຄືສິ່ງໜຶ່ງ, ດາວິດນີ້ການເຈິ່ມຍັງຢູ່ໃນຊີວິດຂອງດາວິດ, ແຕ່ພະເຈົ້າໄລ່ໃຫ້ອັບຊາໂລມຂັບໄລ່ດາວິດອອກໄປຈາກກະສັດອີກໄດ້ໄລຍະໜຶ່ງ. ດັ່ງນັ້ນຄືຂອບຄຸນພະເຈົ້າ. ຂໍ້ທີ 3 ທີ່ວ່າ ກະສັດດາວິດໄດ້ຮ້ອງໄຫ້ໄປເທິງພູເຂົາມະກອກເທດ, ເພິ່ນປະຕີນເປົ່າ ແລະ ເອົາເສື້ອຄຸມຫົວໄວ້ເປັນເຄື່ອງໝາຍສຳແດງເຖິງຄວາມໂສກເສົ້າ. ທຸກຄົນທີ່ຕິດຕາມເພິ່ນໄປນັ້ນກໍເອົາຜ້າຄຸມຫົວ ແລະ ຮ້ອງໄຫ້ເໝືອນກັນ. ລະທົມໃຈ ທຸກໃຈ ຮ້ອງໄຫ້ກະສັດດາວິດ. ເມື່ອ ຖືກອອກຈາກເມືອງໄປແລ້ວ, ຖືກອອກຈາກປະເທດໄປແລ້ວ. ພີ່ນ້ອງທີ່ຮັກ, ຫຼັງຈາກນັ້ນລູກຊາຍຈະຕາມລ່າຂ້າພໍ່. ນີ້ຄືສິ່ງໜຶ່ງທີ່ເຮົາເຮັດໄດ້ ເມື່ອການກະທຳບາບໄປເລື້ອຍໆ ອາດຈະຖືກການຕາມລ່າ, ອາດຈະຖືກການຕາມລ່າແບບໃດ? ຄືຜີມານຊາຕານມັນຈະທຳໃຫ້ເຮົາມີບັນຫາຢູ່ໃນຊີວິດຂອງເຮົາ. ນີ້ຄືສິ່ງທີ່ເຮົາທຳບາບ. ເຮົາເຖິງແມ່ນເຮົາກັບໃຈຫັນຫຼັງ ກັບໃຈກໍຊ່າງ, ແຕ່ເຮົາຕ້ອງຊົດໃຊ້ໃນການເສຍສວຍ. ແຕ່ເຮົາຕ້ອງຊົດໃຊ້ຈ່າຍໃນການທີ່ເຮົາກະທຳນັ້ນ. ພະເຈົ້າອະໄພບາບໃຫ້ຈິງເມື່ອເຮົາສາລະພາບຜິດບາບຕໍ່ພະອົງ, ແຕ່ເຮົາຕ້ອງເສຍຄ່າສວຍຂອງເຮົາ, ຕ້ອງເສຍຄ່າສວຍຂອງເຮົາ. ຢ່າທຳບາບພີ່ນ້ອງ, ຫັນຫຼັງອອກຈາກຄວາມບາບ, ດຳເນີນຊີວິດຢູ່ໃນຄວາມຊອບທຳ, ຢຳເກງພະເຈົ້າມາກຂຶ້ນ. ນີ້ຄືສິ່ງທີ່ເຮົາຈະໄດ້ຮັບພະພອນໄປເລື້ອຍໆ. ຖ້າເຮົາທຳບາບໄປ ແລະ ພະເຈົ້າອວຍພອນເຮົາຈິງ, ແຕ່ເຮົາຈະຕ້ອງໄດ້ເສຍສວຍ. ກະສັດດາວິດກໍຖືກການອວຍພອນແບບໃດ? ລູກທີ່ດິນຊູ້, ເມຍທີ່ດິນຊູ້ນັ້ນອອກລູກໃຫ້ຄົນໜຶ່ງຊື່ວ່າໂຊໂລມອນ. ນັ້ນຄືພະເຈົ້າກໍໜ້າຮັກ. ເມື່ອພະເຈົ້າຕີສອນແລ້ວ, ແນ່ນອນພະເຈົ້າກໍອວຍພອນ. ແຕ່ຕ້ອງເສຍສວຍໄປຢູ່ເລື້ອຍໆ ຈົນຮອດທີ່ພະເຈົ້າພໍພະໄທໃນຊີວິດຂອງເຮົາ. ໃນບົດທີ 15 2 ຊາມູເອນ ບົດທີ 16 ຂໍ້ທີ 11 ເຖິງ 13 ບອກວ່າ, ແລ້ວກະສັດດາວິດກໍກ່າວກັບບາຣິໄຊ ກັບພວກຂ້າລາຊະການທຸກຄົນວ່າ, ລູກຊາຍຂອງເຮົາເອງພະຍາຍາມຈະຂ້າເຮົາຢູ່. ສະນັ້ນເປັນຫຍັງຈຶ່ງປະຫຼາດໃຈກັບຄົນເບນຍາມິນຜູ້ນີ້? ຢ່າໃຫ້ລາວດ່າເຮົາຢູ່ຢ່າງນັ້ນລະ ແລະ ຢ່າໄປຫຍຸ້ງກ່ຽວກັບລາວເລີຍ, ເພາະພະເຈົ້າຢາເວໄດ້ບອກໃຫ້ລາວເຮັດຢ່າງນັ້ນ. ບາງທີພະເຈົ້າຢາເວຈະສັງເກດເບິ່ງຄວາມທຸກໃຈຂອງເຮົາ ແລະ ພະເຈົ້າຢາເວຈະໂປດອວຍພອນເຮົາແທນຄຳປ່ອຍຫຼ້າຂອງລາວກໍໄດ້. ກະສັດດາວິດກໍຍັງຂອບຄຸນພະເຈົ້າ, ກໍຍັງຄິດແງ່ບວກຢູ່ວ່າ ຫຼັງຈາກທີ່ໄລ່ອອກໄປຈາກປະເທດ, ຈາກເປັນກະສັດນັ້ນ, ຈາກວັງໄປແລ້ວ, ມີຄົນມາກມາຍທີ່ຕໍ່ວ່າລາກະສັດດາວິດ, ແຕ່ກະສັດດາວິດທຳໃຈ, ແຕ່ລູກຂອງລາວກໍຍັງຊິຂ້າລາວຢູ່ດີ. ພີ່ນ້ອງທີ່ຮັກ, ບາງຄັ້ງເຮົາອາດຈະຖືກຫຼາຍໆຢ່າງ, ແຕ່ເຮົາເຊື່ອໃນສິ່ງທີ່ພະເຈົ້າອວຍພອນໃນຊີວິດຂອງເຮົາ. ຢ່າໄປຕອບໂຕ້. ກະສັດດາວິດບໍ່ໄດ້ຕອບໂຕ້, ໃຫ້ເຂົາດ່າໄປເຖີດນະ, ໃຫ້ເຂົາດ່າໄປໂລດ. ແຕ່ບາງທີພະເຈົ້າເບິ່ງຈິດໃຈຂອງເຮົາ, ຫົວໃຈຂອງເຮົາ ວ່າພະເຈົ້າຈະແມ່ນຈະອວຍພອນເຮົາແທນຄຳປ່ອຍດ່າກໍເປັນໄປໄດ້. ມັນມີການຊ່ອນໄວ້, ການສາບແຊ່ງ ແລະ ພະພອນຢູ່ໃນຊີວິດຂອງເຮົາ. ມັນມີການຊ່ອນເລັ້ນໄວ້ອີກ ພີ່ນ້ອງ. ຖ້າເຮົາທົນທຸກທຸກຢ່າງ, ທົນທຸກທໍລະມານ, ທົນຫຼາຍໆຢ່າງ, ມັນຈະຜ່ານການທົດສອບເໝືອນກັບກະສັດດາວິດ. ດາວິດຖືກຫຍັງ? ເມື່ອຖືກການທີ່ດິນຊູ້ກັບໃຈແລ້ວ, ເຂົາກໍຕ້ອງໄດ້ເສຍຄ່າສວຍນັ້ນ. ພະເຈົ້າກໍທົດສອບເຂົາ, ເຂົາວິ່ງເຕີດຕະເຫຼີດຂາດໄປທຸກຢ່າງ. ເພື່ອຫຍັງ? ການທີ່ວ່າເມື່ອດາວິດມີຈິດໃຈທີ່ດີງາມ, ມີຈິດໃຈທີ່ຖືກຕ້ອງ, ພະເຈົ້າກໍໃຫ້ລາວຄອງລາດອີກ, ກັບຄືນມາຄອງເມືອງອີກໄລຍະໜຶ່ງ. ບົດທີ 18 2 ຊາມູເອນ ບົດທີ 18 ຂໍ້ທີ 14 ເຖິງ 15, 14 ເຖິງ 15 ວ່າ ໂມອາບເວົ້າຂຶ້ນວ່າ, ຂ້ອຍຈະບໍ່ເສຍເວລາເວົ້າກັບເຈົ້າອີກຕໍ່ໄປ. ໂມອາບຈຶ່ງໃຊ້ຫອກແຫຼມແທງທີ່ອົກຂອງອາບຊາໂລມ, ຂະນະທີ່ລາວແຂວນຢູ່ທີ່ເທິງຕົ້ນອົກ ແລະ ຍັງມີຊີວິດ. ແລ້ວທະຫານຂອງໂມອາບ 10 ຄົນກໍເຂົ້າມາຂ້າອາບຊາໂລມ. ພີ່ນ້ອງທີ່ຮັກ, ເມື່ອລາວຖືກຄັນທາ ດາວິດເສຍລູກຊາຍໄປອີກໜຶ່ງ, ເສຍໜ້າ ຄືລູກສາວຖືກອັບໂນນຂົ່ມຂືນ. ອັບໂນນກໍຖືກອາບຊາໂລມຂ້າ, ອາບຊາໂລມກໍຖືກໂມອາບຂ້າ, ເສຍລູກໄປທັງສາມ. ເມຍຂອງກະສັດດາວິດກໍຖືກອັບຊາໂລມນັ້ນນອນນຳທຸກຄົນເລີຍ. ນັ້ນເປັນສິ່ງໜຶ່ງທີ່ເຮົາເຫັນວ່າ ການທີ່ເຮົາທຳບາບໄປເລື້ອຍໆນັ້ນ ຖ້າບໍ່ກັບໃຈ, ແນ່ນອນກັບໃຈ ເຮົາກັບໃຈ ພະເຈົ້າກໍຍັງໃຫ້ເຮົາໃຊ້ສວຍ ພະເຈົ້າກໍໃຫ້ເຮົາເສຍຄ່າລາຄານັ້ນ. ຢາກໜູນໃຈພີ່ນ້ອງຢ່າທຳບາບ ດຳເນີນຊີວິດກັບພະເຈົ້າໂດຍການຊົງນຳຂອງພະວິນຍານບໍລິສຸດ ຢຳເກງພະເຈົ້າມາກຂຶ້ນ ຢ່າໄປທຳໃນສິ່ງທີ່ຜິດຕໍ່ນ້ຳພະໄທຂອງພະເຈົ້າ. ຖ້າເຮົາທຳ ເຮົາຮູ້ສຶກວ່າເຮົາທຳຜິດແລ້ວ ເຮົາສາລະພາບຜິດບາບ ແນ່ນອນ ເຮົາກໍຕ້ອງເສຍສວຍຢູ່ດີໃນສິ່ງທີ່ເຮົາກະທຳ ເຮົາກໍຕ້ອງຊົດໃຊ້ຢູ່ດີ. ບາງຄົນອາດຈະທຳບາບໃນການກິນເຫຼົ້າເມົາສຸລາ ການຊົດໃຊ້ມີຫຍັງ? ບາງຄັ້ງອາດຈະຖືກເປັນໂລກມະເຮັງ ເຈັບປ່ວຍໄປໂຮງໝໍ ນັ້ນຄືການຊົດໃຊ້. ບາງຄົນຈະຖືກການຄອບຄົວແຕກສະແດກຂາດ ນັ້ນຄືການຊົດໃຊ້. ແນ່ນອນພະເຈົ້າອວຍພອນ ຖ້າເຮົາບໍ່ປະຖິ້ມພະເຈົ້າ ບໍ່ຫັນຫຼັງອອກຈາກພະເຈົ້າ ພະເຈົ້າອວຍພອນຊີວິດຂອງເຮົາ ຈົນກວ່າທີ່ພະເຈົ້າຈະພໍໃຈໃນຊີວິດຂອງເຮົາ ແລ້ວພະເຈົ້າເບິ່ງເຮົາ ແລ້ວພະເຈົ້າອວຍພອນໃນຊີວິດຂອງເຮົາ. ເຮົາຕ້ອງຫັນຫຼັງອອກຈາກຄວາມບາບຈິງໆ ແລ້ວຜົນສຸດທ້າຍກະສັດດາວິດກໍເຂົ້າມາຄອງລາດອີກເໝືອນເດີມ. ໃນພະຄຳພີບົດທີ 19 ເມື່ອ 69 ນັ້ນ ກະສັດດາວິດໃນຂໍ້ທີ 14 15 ບອກວ່າ ແລ້ວເວົ້າວ່າ ກະສັດດາວິດໄດ້ຊະນະຈິດໃຈຂອງຊາວຢູດາທັງໝົດ ສະນັ້ນພະອົງຈຶ່ງໄດ້ຖືກເຊີນເພິ່ນ ພວກເຂົາຈຶ່ງໄດ້ເຊີນເພິ່ນກັບຄືນເມືອ ພ້ອມທັງບັນດາຂ້າລາຊະການຂອງເພິ່ນ. ແລ້ວກະສັດດາວິດກໍຄືນເມືອ ທະຫານຊາວຢູດາ ແລະ ອອກມາພົບເພິ່ນທີ່ແມ່ນ້ຳຈໍແດນ. ພວກເຂົາມາແຕ່ກິນການ ເພື່ອແຫ່ເພິ່ນຂ້າມແມ່ນ້ຳຈໍແດນ. ຂອບຄຸນພະເຈົ້າເດີ ກະສັດດາວິດເມື່ອຜ່ານການທົດສອບທຸກຢ່າງ ເຮັດໃຫ້ພະເຈົ້າອວຍພອນຊີວິດຂອງກະສັດດາວິດ ອວຍພອນຄອບຄົວຂອງດາວິດ. ພີ່ນ້ອງທີ່ຮັກ ແນ່ນອນ ເມື່ອເຮົາທຳບາບຕໍ່ພະເຈົ້າ ຢ່າລືມນະ ພີ່ນ້ອງຕ້ອງເສຍສວຍ ທຸກຄົນຕ້ອງຈ່າຍລາຄາ. ຂອງຂອງພະເຈົ້າກໍຄືນສູ່ພະເຈົ້າ ຂອງຂອງຊີຊາກໍຄືນສູ່ຊີຊາ. ດັ່ງນັ້ນ ລາຄາຕ້ອງເສຍສວຍ. ເຮົາທຳຜິດບາບ ເຮົາສາລະພາບຜິດບາບກໍຈິງ ກັບໃຈຈິງໆ ເໝືອນກັບກະສັດດາວິດກໍຈິງ ແຕ່ຜົນສຸດທ້າຍ ດາວິດຖືກການເສຍສວຍເໝືອນກັນ. ລູກຕາຍ ລູກຖືກຂ້າ ລູກຫຼິ້ນຊູ້ຕາຍ ແລ້ວກໍລູກສາວອ້າຍສົມຂົ່ມຂືນ. ອັບຊາໂລມລູກຊາຍຖືກຂ້າ ລາຊາໂລມກໍຖືກຂ້າ. ມີແຕ່ການສູນເສຍທັງສິ້ນ. ດັ່ງນັ້ນ ຢາກໜູນໃຈພີ່ນ້ອງທຸກຄົນທີ່ເຊື່ອໃນພະເຢຊູຄຣິດ ຫັນຫຼັງອອກຈາກຄວາມບາບ ຂໍໄຟຂອງພະເຈົ້າຊຳລະເຮົາ ດຳເນີນຊີວິດຢຳເກງພະເຈົ້າຫຼາຍຂຶ້ນ. ຢ່າໄປຫຼິ້ນກັບບາບຈິງໆ. ຢຳຝຶກນິໄສໃຫ້ຢຳເກງພະເຈົ້າ ເຊື່ອຟັງພະຄຳຂອງພະເຈົ້າທຸກຂໍ້ທຸກຄຳ ແລະ ພະເຈົ້າອວຍພອນເຮົາຈິງ ພະເຈົ້າກໍໜ້າຮັກ. ເມື່ອວ່າ ຂອບຄຸນພະເຈົ້າ ເມື່ອວ່າລູກເມຍຊູ້ເດ້ຕາຍ ພະເຈົ້າກໍໃຫ້ເຊື້ອສາຍກັບກະສັດດາວິດຄົນໜຶ່ງ ຄືກະສັດໂຊໂລມອນ. ພີ່ນ້ອງທີ່ຮັກ ບາງຄັ້ງເຮົາອາດຈະບໍ່ໂຊກດີທໍ່ກະສັດໂຊໂລມອນ ຫຼື ກະສັດດາວິດ. ຖ້າເຮົາກັບບາບ ຫັນກັບບາບ ສາລະພາບບາບແບບໜ້າໄບ້ຫຼັງຫຼອກ ພະເຈົ້າກໍບໍ່ໄດ້ອະໄພໃຫ້ກັບເຮົາຢູ່ດີ. ດັ່ງນັ້ນຄືດາວິດ ຖ້າທີ່ວ່າມັນແມ່ນຜູ້ໃດບອກເຮົາມາເຖາະ ເຮົາຊິໃຫ້ເຂົາຊົດໃຊ້. ນີ້ຄືວິທີການທີ່ກະສັດດາວິດກັບໃຈ ແລະ ຢາກໜູນໃຈພີ່ນ້ອງ ເຮົາຈະກັບໃຈແບບວິທີໃດກໍຕ້ອງກັບໃຈແລ້ວຫັນຫຼັງອອກຈາກຄວາມບາບຈິງໆ. ຢ່າຫຼິ້ນກັບບາບ ແລະ ພີ່ນ້ອງຈະໄດ້ເສຍສວຍນະ ຖ້າພີ່ນ້ອງຫຼິ້ນກັບບາບ. ມີຫຼາຍຄົນທີ່ທຳບາບແບບຖືກຫຍັງ ລົດລົ້ມ ແລ້ວກໍໄປລົດລົ້ມໄປ ໄປນອນຢູ່ໂຮງໝໍ ນັ້ນຄືການເສຍສວຍ ເສຍຄ່າລາຄາ. ບາງຄົນອາດຈະຖືກຫຼາຍໆຢ່າງ ລູກເຈັບປ່ວຍ ນັ້ນກໍຕ້ອງໄດ້ເສຍຄ່າລາຄາ. ພະເຈົ້າອະໄພບາບໃຫ້ເຮົາຈິງ ແຕ່ເຮົາຕ້ອງເສຍຄ່າລາຄາ. ຢາກໜູນໃຈພີ່ນ້ອງ ຢ່າທຳສິ່ງນັ້ນ. ຫັນຫຼັງອອກຈາກຄວາມບາບຈິງໆ ດຳເນີນຊີວິດໃນຄວາມຢຳເກງ ນະມັດສະການພະເຈົ້າ ສັນລະເສີນພະເຈົ້າ ຮັບໃຊ້ພະເຈົ້າ. ຢ່າຫຼິ້ນກັບບາບ ຢ່າເວົ້າໃນສິ່ງທີ່ມູສາ ຢ່າຫຼິ້ນ ຢ່າເວົ້າໃນສິ່ງທີ່ລາມົກ ຢ່າເປັນຄົນທີ່ຫຼາຍໆຢ່າງຢູ່ໃນຊີວິດຂອງເຮົາ. ເຮົາດຳເນີນຊີວິດຢູ່ໃນຄວາມຊອບທຳ ແລະ ຢຳເກງພະເຈົ້າ. ຂໍພະເຈົ້າອວຍພອນພີ່ນ້ອງທຸກຄົນ. ພະເຈົ້າອວຍພອນ.